ຕົວທີ່ເຮົາເນັ້ນໆນີ້ກໍຄືຫ້າມຂາຍພີ່ນ້ອງເນາະ. ໂດຍ ເທົ່ານັ້ນແຫຼະ. ໂດຍ ໂອ້ ຂາຍບໍ່ໄດ້ ເພາະວ່າມັນເຄີຍມີມາແລ້ວນະ. ໂດຍ ແຕ່ວ່າບ່າວແສນກໍຢາກ ໂດຍ ເຕືອນໄວ້ກ່ອນເນາະ. ໂດຍ ໂດຍ ເຕືອນທາງແມ່ນ້ອງເພັດໄວ້ ບໍ່ໃຫ້ ໂດຍ ຖ້າເຮົາຄືວ່າແຫຼະພີ່ນ້ອງເອີຍເນາະ. ໂດຍ ບໍ່ມີເຮົາກໍຫາແນວໃໝ່ ໂດຍ ຫາແນວໃໝ່ໄປຊີ້ນະ ບາດນີ້ເນາະ. ໂຕນີ້ເພື່ອໄປມາສະດວກສະບາຍແລ້ວບາດນີ້. ໂຕ ຄັກໆໆ ລົດມີແຕ່ວ່າຄືບ່າວແສນເວົ້າແຫຼະເດີເອີຍ ເອົາໄປປ່ຽນຊື່ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ເອົາໄປປ່ຽນຊື່ເປັນຂອງຊື່ເອື້ອຍເອງບາດນີ້ນະ. ຂັບໄປແລ້ວກະເອົາເອກະສານໃຫ້ເພິ່ນ ແລ້ວເພິ່ນກະຊິປ່ຽນຊື່ໃຫ້ເຮົາດອກເນາະ ພີ່ນ້ອງເອີຍເນາະ. ມີເງິນໃຫ້ ໂດຍ ທາງແມ່ນ້ອງນ້ຳເພັດເພິ່ນໄດ້ມື້ນີ້ເນາະ. ແລ້ວກະ ໂດຍ ເພາະວ່າທາງບ່າວແສນຖາມທາງແມ່ເພິ່ນແລ້ວ ເພິ່ນກໍບອກວ່າໃຫ້ ໂດຍ ໃຫ້ແມ່ນ້ອງນ້ຳເພັດນະ 1000 ເນາະ. 1000 ພີ່ນ້ອງເອີຍ. ແລ້ວກະທາງແມ່ເພິ່ນກໍໃຫ້ທາງບ່າວແສນນຳແດ່ 1000 ໂດຍ ພໍໄດ້ເຕີມນ້ຳມັນມາແຫຼະພີ່ນ້ອງເອີຍ. ນ້ຳມັນກໍຄືວ່າແຫຼະມັນ ພີ່ນ້ອງເອີຍເນາະ. ໂອ້ໂທ້ ໂອ້ ກ້ວຍເພິ່ນກໍງາມຊ້ຳບາດນີ້ເນາະ. ແລ້ວຕັດຈັກເທື່ອແລ້ວນີ້ເອື້ອຍ? ສາມເທື່ອບໍ່? ໂອ້ ໂດຍ ໂດຍ ຢູ່ຫຼັງບ້ານເດີພີ່ນ້ອງເອີຍເນາະ ກໍຖືວ່າຊຸ່ມເຢັນດີເນາະ. ໂທ້ ໂທ້ ສະບາຍດີເດີ. ໂອ້ຍ ໂທ້ ພີ່ນ້ອງເອີຍເນາະ. ເປັນຫຍັງລະ ນ້ອງກະເປົາມັນໜີບມືລະ. ຢ່າໄປສ່ອງ ຢ່າໄປສ່ອງ ເຈີລົມພັດມັນວີຕຶ້ມໃສ່ໜ້າຜາກເດ້ຫາ. ໜ້າຜາກຈະໄດ້ລູກ. ໂອ້ຍ ດື້ກັນນະ. ແຖວຮຽນນີ້. ໂທ້ ພີ່ນ້ອງເອີຍເນາະ ໄປອັດໄວ້ໄປ ຢ່າມັນວີໃສ່ເດ້. ອັດໃຫ້ນ້ອງໜ່ອຍ. ພີ່ນ້ອງເອີຍ ປ້າ ງາມຄັກກະດີເນາະ. ໂດຍ ສີແດງອອກຕ້ອງພີ່ນ້ອງເອີຍ. ໂດຍ ໂອ້ໂທ້ ມາຮອດມາເຖິງພີ່ນ້ອງເອີຍເນາະ. ໂອ້ຍ ຄ່ຳຄູນແລ້ວບາດນີ້ເນາະ. ໄປມາສະດວກສະບາຍແລ້ວບາດນີ້. ໂອ້ໂທ້ ຄັກໆໆ ລົດມີແຕ່ວ່າຄືບ່າວແສນເວົ້າແຫຼະເດີເອີຍ ເອົາໄປປ່ຽນຊື່ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ເອົາໄປປ່ຽນຊື່ເປັນຂອງຊື່ເອື້ອຍເອງບາດນີ້ນະ. ຂັບໄປແລ້ວກະເອົາເອກະສານໃຫ້ເພິ່ນ ແລ້ວເພິ່ນກໍຊິປ່ຽນຊື່ໃຫ້ເຮົາດອກເນາະ. ບໍ່ຍາກດອກພີ່ນ້ອງເອີຍ ແຕ່ວ່າເຮົາບໍ່ເອົາລົດໄປກໍໄດ້ ເຮົາວ່ານັ້ນກໍໄປລົດຕະຫຼາດເດ້ ລົດຕະຫຼາດ ລົດອັນວ່າ ມັນມີລົດສອງແຖວທີ່ບ້ານສະຫວ່າງ ລົດພໍ່ນັ້ນເດ້ ທີ່ວ່າເຮົາເຄີຍຝາກເຄື່ອງມານຳຫັ້ນເດ້. ໂດຍ ແມ່ນແລ້ວ. ລົດພໍ່ແອເດ້. ໂດຍ ໝາກມ່ວງອັນນີ້ເອົາມາໃສນີ້? ພໍ່ແສນຊື້ມາໃຫ້. ຈັກຕົ້ນບໍ່ເອື້ອຍ? ມ່ວງສອງຕົ້ນ. ສອງຕົ້ນບໍ່? ໂຕນັ້ນບໍ່? ແລ້ວກໍໝາກສີດານັ້ນສອງຕົ້ນ. ແມ່ນເບິດບໍ່ໂຕນີ້? ໂຕນີ້ກໍແມ່ນບໍ່? ແມ່ນ ນີ້ໆ ໂຕນີ້ ໂຕນີ້. ໃສ? ໂຕນີ້. ຮະ? ກະຢູ່ບ່ອນຕົ້ນກ້ວຍ. ໂຕນີ້ກັບໂຕນີ້ບໍ່? ບໍ່ແມ່ນ ໂຕນັ້ນພຸ້ນ. ໂຕນີ້ ຢູ່ພຸ້ນ. ໂດຍ. ໂຕນີ້ບໍ່ແມ່ນບໍ່? ບໍ່ແມ່ນ. ໂຕນີ້ມາໃສຊະໂຕນີ້? ໂຕນີ້ແຫຼະຂອງພໍ່ແສນຊື້ໃຫ້ ແລ້ວກໍໂຕນັ້ນກໍແມ່ນ ແຕ່ໂຕນີ້ມັນເກີດເອງ. ໂຕນີ້ບໍ່ແມ່ນ. ໂດຍ. ມັນເປັນໝາກແລ້ວບໍ່ນີ້? ໂດຍ ເປັນໝາກ ແຕ່ວ່າມັນບໍ່ຈັບ ມັນຫຼົ່ນ. ແລ້ວກະໝາກສີດາກຳລັງເປັນໝາກ. ໝາກສີດາສອງຕົ້ນ ແລ້ວກະກົກໝາກນາວ ບໍ່ແຊ ພີ່ນ້ອງເອີຍ ນາວ ເຮົາກະດີໃຈນຳເນາະ. ຄ່ອຍຂັບຄ່ອຍຂີ່ແຫຼະເອີຍ ໄປທາງໃດກໍເດີ ຮັກສາດູແລເອົາແຫຼະພີ່ນ້ອງ ມັນໄໝ້ຊ້ຳເນາະ. ໄໝ້. ນອນຫຼັບຢູ່ບໍ່ເນາະມື້ແລງນີ້ເນາະ? ຍັງນອນບໍ່ຫຼັບຢູ່. ຍັງນອນບໍ່ຫຼັບຢູ່ມື້ແລງນີ້ເນາະ. ເພາະວ່າຢ້ານມັນຫ່ຽນະ. ໃສ່ລັອກໃສ່ກຸນແຈໄວ້ດີໆ. ຂະໜາດລົດອັນນີ້ກໍຍັງຢ້ານຢູ່ ທ່ຽວສ່ອງຢູ່ ຂະໜາດຈອດໄວ້ຢູ່ໜ້າບ້ານນີ້ ໄປເບິ່ງດູນ້ຳເພັດ. ລົດມາເລພີ່ນ້ອງເອີຍເນາະ ລົດມາເລ. ໂດຍ ລົດມາເລ ອັນເປັນຂອງມາເລ. ໂດຍ. ກະແບບດຽວກັນກັບທີ່ເຮົາຊື້ໄປໃຫ້ຫຼາຍຄູ່ຫຼາຍຄົນນັ້ນແຫຼະພີ່ນ້ອງເອີຍ ບໍ່ວ່າຊິເປັນຂອງນ້ອງເຕ້ຍບໍ່ ຂອງອັນ ຫຼາຍໆຄົນຢູ່ເດ້ເນາະ. ຫຼາຍຄອບຄົວຢູ່ທີ່ວ່າແສນເຄີຍຊື້ໄປໃຫ້ເນາະ. ກະຮັກສາດູແລໄວ້ຫັ້ນແຫຼະເອີຍ ເພື່ອເຮົາຊິໄດ້ເດ້ເນາະ. ເພື່ອຊິໄດ້ພີ່ນ້ອງເອີຍເນາະ. ຂະນ້ອຍກໍຍັງບໍ່ຄິດບໍ່ຝັນວ່າຂະນ້ອຍຊິໄດ້. ເພື່ອຊິໄດ້ ແລ້ວກໍເພື່ອ ໂດຍ ຄືຜູ້ໃຫຍ່ເພິ່ນກໍເພື່ອຊິໄດ້ເງິນຝາກມາໃຫ້ເຮົາຊື້ນີ້ກໍບໍ່ໄດ້ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ເພາະວ່າເພື່ອເພິ່ນຫາເງິນ ເພື່ອເກັບ ເພື່ອອອມ ເພື່ອ ໂອ້ຍ ເພື່ອຊິໄດ້ຊື້ໃຫ້ຊີ້ນະພີ່ນ້ອງເອີຍ. ໂດຍ ເພື່ອຊິເງິນຊິພໍນະ ເພິ່ນກໍເກັບເງິນເທື່ອເລັກເທື່ອໜ້ອຍ. ເພິ່ນກໍເຮັດການເຮັດງານຄືກັນນັ້ນແຫຼະ ເພິ່ນກໍ ໂດຍ ຄືກັນກັບເຮົານັ້ນແຫຼະ ແຕ່ວ່າມີແຕ່ວ່າເຮົາກໍໄດ້ມາແລ້ວກໍນຳໃຊ້ໃຫ້ເປັນປະໂຫຍດເນາະ. ໂດຍ ດູແລໄວ້ໃຫ້ ໂດຍ ຄືວ່າແຫຼະພີ່ນ້ອງ ເຮົາຢາກ ເພິ່ນຊື້ໃຫ້ ໃນເມື່ອເພິ່ນຊື້ໃຫ້ເຮົາແລ້ວກໍຢາກໃຫ້ມັນ ເກີດປະໂຫຍດເນາະ ເຮົາກໍເຮັດ ເກີດປະໂຫຍດ ແລ້ວກໍໃຊ້ໄດ້ດົນ ໃຊ້ໄດ້ດົນ ໂດຍ ດູແລໄວ້ຊີ້ນະ ເຮົາຂີ້ເຮົາຫຍັງ ເຮົາທະນຸຖະໜອມ ມັນກໍຢູ່ໄດ້ດົນ ໂດຍ ຂາຍບໍ່ໃຫ້ອັນ ໂດຍ ໂອ້ຍ ຂະໜາດບໍ່ຂາຍ ໂດຍ ບໍ່ໃຫ້ຂາຍ ບໍ່ໃຫ້ແລ້ວ ໂດຍ ພີ່ນ້ອງເນາະ ຂະໜາດບໍ່ຂາຍ 100% ເລີຍ ມັນກໍມີຫັ້ນນະເອື້ອຍ ມັນເຄີຍມີ ເດ້ ເພາະວ່າອັນລົດຊາເລ້ງນັ້ນ ເປັນຫຍັງຂະນ້ອຍຈັ່ງຂາຍ ຄືວ່າທາງຜູ້ໃຫຍ່ທີ່ວ່າເພິ່ນຊື້ໃຫ້ຂະນ້ອຍ ແລ້ວບັດນີ້ຂະນ້ອຍບໍ່ທຸບບໍ່ທັນ ແມ່ເພິ່ນໂທນະ ຂະນ້ອຍກໍໂທຖາມເພິ່ນວ່າ ຂະນ້ອຍແບບຈຳເປັນຫັ້ນນະ ແລ້ວກໍລົດມັນບັດນີ້ແປງບໍ່ໄດ້ນະ ເພິ່ນບໍ່ໃຫ້ໄປແປງ ກໍເມື່ອຍແຕ່ແປງ ແລ້ວຄືວ່າລະເບິດຫຼາຍແສນ ແລ້ວເພິ່ນບໍ່ຮັບແປງແລ້ວ ໂຕທີ່ເຮົາ ແລ້ວຂະນ້ອຍກໍເລີຍແບບໂທບອກເພິ່ນວ່າ ຂາຍໂລດວ່າ ໂຕທີ່ເຮົາເນັ້ນໆດີໆ ກໍຄືຫ້າມຂາຍ ພີ່ນ້ອງເນາະ ເທົ່ານັ້ນແຫຼະ ໂອ້ ຂາຍບໍ່ໄດ້ ເພາະວ່າມັນເຄີຍມີມາແລ້ວນະ ແຕ່ວ່າບ່າວແສນກໍຢາກເຕືອນໄວ້ກ່ອນເນາະ ໂດຍ ໂດຍ ເຕືອນທາງພີ່ນ້ອງເກັບໄວ້ ບໍ່ໃຫ້ ຖ້າເຮົາ ຄືວ່າແຫຼະ ພີ່ນ້ອງເອີຍເນາະ ບໍ່ມີເຮົາກໍຫາແນວໃໝ່ ໂດຍ ຫາແນວໃໝ່ໄປຊີ້ນະ ໂດຍ ຄືໂຕນີ້ເພື່ອຜູ້ໃຫຍ່ເພິ່ນຊິຊື້ໃຫ້ເຮົາໄດ້ ກໍເພິ່ນກໍຫາເງິນເກັບອອມ ແບບຄືເຮົາຫາໄປ ຄືເອື້ອຍໄປ ໂດຍ ຊີ້ໄດ້ນີ້ ໄປເຮັດງານ ໂດຍ ເທື່ອເລັກເທື່ອນ້ອຍ ກໍແມ່ນ ເພື່ອຊິໄດ້ເງິນແມ່ນບໍ່ແຫຼະ ເພື່ອຊິໄດ້ເງິນ ປາຫຼອດລົ້ມຫຼອດຕາຍ ຕາກແດດ ເພາະວ່າເພິ່ນກໍບໍ່ໄດ້ວ່າເພິ່ນຮັ່ງເພິ່ນມີໄດ໋ ຜູ້ໃຫຍ່ເພິ່ນກໍແບບຄືເຮົານີ້ແຫຼະ ແຕ່ວ່າເພິ່ນ ໂດຍ ແຕ່ວ່າການງານເພິ່ນກໍມັນຊິໄກກວ່າເຮົາຊີ້ນະ ໂດຍ ແລ້ວເພິ່ນກໍພໍແບະ ບິແບ່ງ ໂດຍ ຊ່ອຍເຮົາຊີ້ນະ ຢາກໃຫ້ເຮົາໄດ້ ໂດຍ ພີ່ນ້ອງເອີຍເນາະ ອີ່ຕົນແລ້ວເພິ່ນຢາກໃຫ້ໄດ້ໃຫ້ມີຄືບ້ານຄືເມືອງ ສາທຸ ບຸນຄ້ຳບຸນຊູ ເພິ່ນກໍນ້ອຍຊິຮັກສາໄດ້ດີ ໂດຍ ໂດຍ ກໍນ້ອຍຮູ້ວ່າມັນລຳບາກ ບ່າວແສນກໍຍັງຢາກໃຫ້ລາວໄດ້ນະ ຄືພີ່ນ້ອງເພັດນີ້ກໍ ເພາະວ່າຕັ້ງແຕ່ເຮືອນແລ້ວເນາະ ເຮັດເຮືອນແລ້ວກໍບັດນີ້ຊ່ວງໜຶ່ງນີ້ກໍທຸລັກທຸເລກັບອັນລົດຄັນຮ້າງນັ້ນແຫຼະນະ ຄັນອັນ ຊາເລ້ງ ກໍວ່າຢາກໃຫ້ ຢາກຄິດເຫັນຢູ່ນະວ່າ ກໍອັນນີ້ມັນກະຈັກຊິວ່າແນວໃດນະພີ່ນ້ອງ ມັນຍັງບໍ່ທັນຮອດເນາະ ໂດຍ ຍັງບໍ່ທັນຮອດມື້ເດ້ ຍັງບໍ່ທັນຮອດມື້ຮອດຍາມຫັ້ນນະ ກໍເລີຍກະຢາກໃຫ້ໄດ້ຢູ່ ກະເພິ່ນໄດ້ກະດີໃຈນຳ ກໍຄືເຮົາຢາກໃຫ້ໄດ້ແບບວ່າ ບາງເທື່ອກໍໄປສົ່ງລູກຮຽນເນາະ ໂດຍ ຊ່ວງລົດເພິ່ນສໍ້ກິນນີ້ກະໄປສົ່ງລູກໂຮງຮຽນ ບາງເທື່ອກໍໄປບໍ່ທ່ວງບໍ່ທັນເນາະ ລົດກະຍາກພີ່ນ້ອງເອີຍ ແປງ ທຽວແປງຢູ່ ແຕ່ຍັງດີແຕ່ວ່າມີທາງອັນ ທາງຄຸນແມ່ ຄຸນແມ່ເພິ່ນໃຫ້ ພໍໄດ້ໃຊ້ໄປກ່ອນເນາະ ເພິ່ນກໍອີ່ຕົນນະ ເຫັນຂ້ອຍຂະນ້ອຍນະລົງໄປເຮັດວຽກຊ່ອຍເພິ່ນນະ ເພິ່ນໃຊ້ຫຍັງເຮົາກໍເຮັດເບິດແລ້ວ ເພິ່ນກໍອີ່ຕົນ ຊ່ວງອັນວ່າ ຊ່ວງໃດວະ ຊ່ວງອັນວ່າ ໂດຍ ລົດເພກີ້ນີ້ກໍຫ່ວຍເນາະ ເຕີຍາກເຕີບຢູ່ເດ້ເນາະ ລາວເປັນຄົນໄປແດ່ພີ່ນ້ອງ ແມ່ນ້ອງເພັດເນາະ ປີກ່ອນຫັ້ນ ໄປຕະຫຼອດ ຕອນລົດເພນະ ປີບາງຢ່າງນີ້ແມ່ເຖົ້າກໍໂຊແດ່ບັດນີ້ ແລ້ວກໍລົດມັນກໍເມື່ອຍເທື່ອນະ ຫຼາຍເທື່ອແປງແລ້ວ ເງິນທາງຜູ້ໃຫຍ່ໂອນມາກໍຕັ້ງສາມສີ່ເທື່ອແລ້ວ ແລ້ວກໍຂະນ້ອຍແປງເອງແດ່ກໍ ໄປບັດນີ້ເພິ່ນຊິຕ່າງຢູ່ເດ້ບັດນີ້ເນາະ ໂດຍ ຄືຂີ່ລົດຄັນໃໝ່ມາແລ້ວ ໂດຍ ເພິ່ນຖາມຢູ່ເດ້ ຄຸນແມ່ໃນບ້ານເພິ່ນກໍຄິດຮອດຫັ້ນນະ ເພິ່ນວ່າແລ້ວລະບໍ່ ເພິ່ນວ່າ ໂດຍ ຂະນ້ອຍແລ້ວແລ້ວວ່າ ແລ້ວລະຂະນ້ອຍຂໍມ້ຽນເຮືອນຫຍັງ ລະຂະນ້ອຍກໍຊິລົງມາຊ່ອຍຄຸນແມ່ຄືເກົ່າ ເພິ່ນກໍດີໃຈ ເພິ່ນກໍ ໂດຍ ເພິ່ນກໍໄປເຮັດຊ່ອຍວຽກເພິ່ນຫຍັງຫັ້ນນະ ໂດຍ ແບບໄປລ້າງຖ້ວຍລ້າງຫຍັງຫັ້ນແຫຼະ ແບບແລ້ວພາເຂົ້າພານ້ຳຫັ້ນນະ ລ້າງຖ້ວຍແບບຫົດຜັກ ແຫຼະ ພີ່ນ້ອງເນາະ ເພິ່ນກໍໄດ້ເຮົາເຮັດດີກັບເພິ່ນ ເພິ່ນກໍຄິດເຫັນເຮົາ ມີຫຍັງເຮົາກໍເຮັດຊວນຊູຕະຫຼອດ ແບບບໍ່ຕິບໍ່ຫຍັງຫັ້ນນະ ເຮົາເປັນໃດເຮົາກໍເຮັດເບິດ ເພິ່ນບອກວ່າ ລູກເອີຍ ເຮັດນີ້ຫັ້ນນັ້ນໃຫ້ແມ່ເດີ ຂະນ້ອຍກໍເຮັດ ເຮົາບໍ່ຄຽດງານເຮັດ ເພິ່ນບອກຫຍັງເຮົາກໍເຮັດ ເຮັດບໍ່ແຫຼະ ເຮົາກໍ ແລ້ວເພິ່ນກໍ ຄິດເຫັນເຮົາ ເພິ່ນກໍຄິດເຫັນເຮົາ ພີ່ນ້ອງເອີຍເນາະ ຄືຄວາມສັດຊື່ ໂດຍ ເພິ່ນກໍຮັກແພງ ພີ່ນ້ອງເອີຍເນາະ ໂດຍ ມີຫຍັງເພິ່ນກໍຢາກຊ່ອຍ ຄືທາງອັນຜູ້ທີ່ວ່າທາງເອື້ອຍເພິ່ນໄປ ແມ່ນ ຊ່ອຍວຽກຊ່ອຍງານກໍໄດ້ເນາະ ມີຫຍັງເພິ່ນກໍຢາກໃຫ້ໄດ້ ໂດຍ ອຳນວຍຄວາມສະດວກໃຫ້ເພິ່ນກໍໄດ້ ແລ້ວເພິ່ນກໍຊ່ອຍເທົ່າທີ່ເພິ່ນຊ່ອຍໄດ້ແຫຼະ ຄືເພິ່ນກໍເນາະ ຄືເວົ້າຫັ້ນແຫຼະ ເຫັນຂະນ້ອຍບໍ່ມີລົດເດ້ ຂະນ້ອຍລົງໄປຂາຍເຄື່ອງຢູ່ແກ້ງບາງຢ່າງນີ້ແຫຼະ ຂະນ້ອຍບໍ່ມີລົດໄປຮັບໄປສົ່ງລູກບັດນີ້ ແລ້ວເພິ່ນກໍເລີຍວ່າ ດຽວແມ່ຊິເບິ່ງລົດ ອັນລົດເກົ່າ ອັນພີ່ນ້ອງຢູ່ໃນເມືອງມາໃຫ້ ເພິ່ນວ່າ ເພິ່ນກໍວ່າຊິຊື້ຄັນໃໝ່ຊີ້ກໍ ໂອ້ ເພິ່ນກໍຄືບໍ່ໄດ້ຄືກັນແຫຼະ ເພິ່ນກໍໄດ້ເນາະ ໂດຍ ອັນນີ້ກໍຖືວ່າ ໂອ້ຍເນາະ ໂດຍ ໂຊກໃຫຍ່ຫຼົ່ນທັບແຮງອີ່ຫຼີ ອັນນີ້ກໍ ໂດຍ ເປັນບຸນຂອງພີ່ນ້ອງເພັດເພິ່ນແຫຼະ ເພື່ອຊິໄດ້ນີ້ກໍ ໂອ້ຍ ພີ່ນ້ອງເອີຍເນາະ ໂດຍ ບໍ່ໄດ້ທຳມະດາ ກໍແມ່ທ່ານດຽວກັນນັ້ນແຫຼະ ພີ່ນ້ອງ ທີ່ວ່າໄດ້ເຮັດອັນໂຕເກາະອອກນີ້ເດ້ ເກາະອອກນີ້ ທີ່ວ່າບ່າວແສນວ່າແມ່ເມືອງອຸບົນ ເມືອງອຸບົນແຕ່ກ່ອນນີ້ເດ້ ໂດຍ ທ່ານດຽວກັນ ພີ່ນ້ອງ ທີ່ວ່າເກາະໂຕນີ້ອອກໃຫ້ນະ ຄືເພິ່ນມາເບິ່ງຕົວຈິງແຫຼະມື້ນັ້ນກໍໄດ້ ໂດຍ ນີ້ແຫຼະ ແຕ່ກ່ອນມັນກໍມີແຕ່ເທົ່ານີ້ເດ້ ມີແຕ່ເທົ່ານີ້ແຫຼະ ບັດນີ້ເຮົາເກາະອອກໄປເພີ່ມໃຫ້ອີກເດ້ ໂດຍ ເພີ່ມໃຫ້ອີກ ກະຊ່ວງນັ້ນກະຕຽມມາເລື້ອຍຢູ່ ວ່າຊັ້ນກໍໄດ້ ເອົາ ມີແຕ່ຮັກສາໄວ້ເດີ ເດີ ໂດຍ ບັດນີ້ ໂດຍ ດີໃຈນຳ ພີ່ນ້ອງເອີຍ ໂດຍ ງາມແຫຼະ ນີ້ກະ ໂອ້ຍ ຄັກປານຫຍັງແຫຼະ ອັນນີ້ກໍຂ້ານ້ອຍຂີ່ໄປນີ້ກໍບໍ່ອຶດແຕ່ຜູ້ທ້ວງ. ເນາະ ເຂົາເຈົ້າຊິ ໂອ້ຍ ໄດ້ລົດໃໝ່ແລ້ວເນາະ. ເປັນນັ້ນ ຈຸເພິ່ນກໍຍັງວ່າ ບັນໃດເດ້ຊິໄດ້ລົດ ໂອ້ຍ ແລ້ວແຕ່ບຸນວາສະໜາວ່າ. ເພິ່ນກໍລຸ້ນຢູ່ເດ້ເນາະ. ໂດຍ ເພິ່ນກໍເວົ້າຢູ່. ເອົາ ແລ້ວກໍມີ ໂດຍ ມີເງິນ ພີ່ນ້ອງເນາະ ມີເງິນ ໂດຍ ໃຫ້ທາງແມ່ນ້ອງນ້ຳເພັດເພິ່ນໄດ້ມື້ນີ້ເນາະ. ແລ້ວກໍ ໂດຍ ເພາະວ່າທາງບ່າວແສນຖາມທາງແມ່ເພິ່ນແລ້ວ ເພິ່ນກໍບອກວ່າໃຫ້ ໂດຍ ໃຫ້ແມ່ນ້ອງນ້ຳເພັດນະ 1,000 ເນາະ. 1,000 ພີ່ນ້ອງເອີຍ. ແລ້ວກໍທາງແມ່ເພິ່ນກໍໃຫ້ທາງບ່າວແສນນຳແດ່ 1,000 ໂດຍ ພໍໄດ້ເຕີມນ້ຳມັນມາແຫຼະ ພີ່ນ້ອງເອີຍ. ນ້ຳມັນກໍຄືວ່າແຫຼະ ມັນແພງຊຸມື້ນີ້ ໂດຍ ບ່າວແສນກໍ ໂອ້ ແພງຫັ້ນແຫຼະ. ເຫັນນ້ຳມັນກໍຍັງແບບສຸດຍອດເລີຍ ພີ່ນ້ອງເອີຍ. ຂ້ານ້ອຍເຕີມເຊົ້າເທົ່າໃດວະ 37 ບໍ 37 ຫຼື 38 40. ຂ້ານ້ອຍເຕີມເຊົ້າ. ໂດຍ ພີ່ນ້ອງເອີຍ. ເອົາ ມີແຕ່ວ່າຈັ່ງຊັ້ນເລີຍເດີ. ໂດຍ ໂດຍ ແຕ່ທາງແມ່ເພິ່ນບອກວ່າໃຫ້ທາງເອື້ອຍໄວ້ ໂດຍ 1,000 ເນາະ ບໍ່ໄດ້ອັນໃຊ້ຈ່າຍ. ໂດຍ ໂດຍ ໃຊ້ຈ່າຍ ຊື້ຢູ່ຊື້ກິນນັ້ນແຫຼະ ພີ່ນ້ອງເອີຍ. ໄປວຽກງານເຮົາກໍເອົາອົດອອມໄວ້ຫັ້ນແຫຼະເດີ ເດີ. ໂດຍ ພໍ່ແສນ ອັນ ຂ້ານ້ອຍຂໍຖາມ ໂດຍ ໄປປ່ຽນມື້ໃດກໍໄດ້ບໍ່ ຫຼືວ່າ ມື້ໃດກໍໄດ້. ໂອ້ ໂດຍ ມື້ໃດທາງເອື້ອຍສະດວກ ມື້ໃດ ໂດຍ ກໍໄປ ໂດຍ ຫາເວລາໄປ. ໂດຍ ກະອີງຕາມທາງເອື້ອຍເນາະ ວັນຫຍັງກໍໄດ້ ໂດຍ ອີງຕາມເຮົາສະດວກຫັ້ນນະ ພີ່ນ້ອງເອີຍ. ໂດຍ ເພາະວ່າມັນກະເຮົາໄດ້ມາຊື້ມາໃຫ້ແລ້ວເດ້ ມີແຕ່ວ່າ ໂດຍ ໄປມື້ໃດກໍຫາເວລາໄປ ໄປມື້ໃດກໍໄດ້ ອີງຕາມ ໂດຍ ທາງເອື້ອຍຊິໄປ ໄປກະ ມັນກໍບໍ່ໄດ້ມີຄ່າໃຊ້ຈ່າຍຫຍັງຫຼາຍດອກ ພີ່ນ້ອງເນາະ. ມັນກໍເວົ້າເລື່ອງປ້າຍພຸ້ນແຫຼະ ຄັນວ່າເຮົາຊິເອົາປ້າຍຢູ່ຫັ້ນລະ ກໍອາດຈະເສຍປະມານແສນປາຍ ຫຼືວ່າ 200,000 ນີ້ແຫຼະ ເພາະວ່າເຮົາເອົາປ້າຍ ເຮົາຍິງປ້າຍຢູ່ຫັ້ນເດ້. ຖ້າວ່າເຮົາໄປເອົາເອງເຮົານະ ຢູ່ສະຫວັນພຸ້ນປ້າຍນະ. ຖ້າວ່າເຮົາເອົາປ້າຍຢູ່ຫັ້ນນະ ເຮົາຊິເສຍເງິນປະມານ 200,000 ປະມານນັ້ນແຫຼະ. ຄືໄປອັນປ່ຽນໜັງສືແລ້ວ ເຮົາຢາກໄດ້ປ້າຍແລ້ວເພິ່ນຕິດໃຫ້ເລີຍບໍ່? ປ້າຍນີ້ເພິ່ນຈະບອກວ່າ ສົມມຸດວ່າ ເພິ່ນຊິຖາມເຮົາແນວນີ້ວ່າ ເຈົ້າຊິເອົາປ້າຍຢູ່ນີ້ໄດ້ບໍ່? ໂດຍ ໂດຍ ແລ້ວເພິ່ນຊິບອກວ່າ ຖ້າວ່າເຮົາໄປເອົາເອງເຮົານະ ບໍ່ໄດ້ເສຍເງິນ. ໂດຍ ແຕ່ວ່າເຮົາກໍຊິໄດ້ຂັບລົດໄປພຸ້ນໄດ້ບັດນີ້ ລົງສະຫວັນພຸ້ນໄດ້ບັດນີ້. ໂດຍ ໂດຍ ເຮົາບໍ່ຈັກບັດນີ້. ໂດຍ ບາງຄົນກໍມີແຕ່ວ່າໃຫ້ເພິ່ນເອົາມາໃຫ້ແຫຼະ ເຮົາເສຍເງິນປະມານ 200,000 ແຫຼະ. ໂດຍ ເພິ່ນກໍເອົາມາໃຫ້ ແລ້ວກໍເຮົາໄປ ໂດຍ ຮອດເວລາແລ້ວເພິ່ນຊິໂທຫາເຮົາແຫຼະ. ໂອ້ ເຮົາກໍໄປຕິດປ້າຍຢູ່ຮ້ານເພິ່ນເລີຍ. ໂດຍ ໂດຍ ຄືນ້ອຍບໍ່ຮູ້ ເພິ່ນຖາມໄວ້ ອັນນັ້ນແຫຼະ ພີ່ນ້ອງເອີຍ. ໂດຍ ກໍປະມານນັ້ນແຫຼະເອີຍ. ກໍ ໂດຍ ບໍ່ເອົາໂທອັນວ່າແມ່ ບໍ່ໂທອັນນັ້ນພຸ້ນ ນັ້ນລົດ ເພາະວ່າເພິ່ນໂທມາແລ້ວເພິ່ນຊິໃຫ້ເອົາປ້າຍຊີ້ນະ. ໂດຍ ໂດຍ ເພິ່ນກໍຊິບອກວ່າໃຫ້ມາເອົາປ້າຍ ຍິງປ້າຍເດີຊີ້ນະ. ມັນກໍຊິ ໂດຍ ປະມານ 2-3 ເດືອນພຸ້ນແຫຼະເອີຍ ເພິ່ນຊິໄດ້ເດີ. ອໍ ໂດຍ ດົນເຕີບຢູ່ ຫຼັງຈາກທີ່ເຮົາໄປປ່ຽນຊື່ແຫຼະ ປະມານ 2 ເດືອນ 3 ເດືອນ ໂດຍ ປ້າຍຈັ່ງຊິມາ ແລ້ວເພິ່ນຊິໂທຫາເຮົາດອກ ແລ້ວເພິ່ນຈັ່ງໃຫ້ໄປເອົາຫັ້ນນະ. ໂດຍ ຊ່ວງແລກໆ ກໍເຮົາກໍມີແຕ່ໃບຊື້ຂາຍຫັ້ນແຫຼະ. ໂດຍ ຢັ້ງຢືນ ເວລາຂັບໄປຫັ້ນໄປນີ້ກໍຕຳຫຼວດຖາມ ເຂົາກໍເອົາໃບຕົວນັ້ນໃຫ້ເພິ່ນເບິ່ງ. ໂດຍ ກໍບໍ່ມີບັນຫາຫຍັງດອກ. ໃບຊື້ຂາຍໃຫ້ເພິ່ນເບິ່ງຫັ້ນ. ຂ້ານ້ອຍກໍບໍ່ໄດ້ໄປທາງໃດດອກ ໃນເມືອງແຮງບໍ່ຂີ່ໄປເລີຍແຫຼະ ຢ້ານ ຂີ່ໃນບ້ານ ມັນກໍຄືກັນກັບແບບໄອເລີຍແຫຼະ ພີ່ນ້ອງເນາະ. ຊ້ຳແບບ ໂດຍ ກັອບປີ້ແບບຄືກັນເລີຍນະ ເປະເລີຍ. ຢາກຄືລົດ ໂອ້ ລົດໄທເນາະ ແບບຄືລົດໄທເລີຍແຫຼະ. ໂດຍ ພີ່ນ້ອງ ລົດໄທນະ ຊ່ຳນີ້ນະ ເທົ່າໃດວະ ລຸ້ນໃໝ່ນະ 80,000 ເອີຍ ໂດຍ 78,000. ໂດຍ 78,000 ລຸ້ນອອກໃໝ່ນະ. ໂດຍ ໂອ້ ຊື້ລົດມາເລໄດ້ມາສາມຄັນ ພີ່ນ້ອງເອີຍ ໄດ້ມາສາມຄັນນີ້ແຫຼະ. ໂດຍ ຖ້າວ່າຊື້ລົດໂຕນີ້ລະ ຖືວ່າໂຫດອີ່ຫຼີ. ຄັນຂ້ານ້ອຍນີ້ເລືອກເອົາລົດອັນນີ້ແຫຼະ. ໂດຍ ພໍໄດ້ຂີ່ເນາະ ລົດໄທມັນສ່ຽງອີກເດ້. ຂະໜາດຈອດໃສ ຈອດໃສກໍຍາກອີກເດ້ນະ. ໂດຍ ພຸ້ນລະ ແມ່ນແລ້ວ ຫາກລົດນີ້ກໍຄືກັນແຫຼະ ວ່າໃໝ່ໆໄປຊິ ໃໝ່ໆຊິກໍຫ້ວຍເບິ່ງ ຢ້ານຄືກັນ. ໂອ້ຍ ຕ້ອງ ຂ້ານ້ອຍບໍ່ຂີ່ໄປປ່າໄປດົງ ເພາະວ່າຂ້ານ້ອຍຢ້ານຫັ້ນນະ ຂ້ານ້ອຍບໍ່ກ້າຂີ່ໄປ ມີແຕ່ວ່າຢູ່ເຮືອນແບບໄປນັ້ນໄປນີ້ ລະມັດລະວັງເອົາແຫຼະ. ໂດຍ ຄັກແລ້ວພີ່ນ້ອງເອີຍ ສັດໂກກໆເນາະ. ໂດຍ ແຕ່ວ່າບໍ່ຢາກເຖິງໜ້ອຍໜຶ່ງ ຕີນເນາະ. ໂດຍ ມັນ ມັນສູງເດ້ ລະວັງແຫຼະ ເວລາເຮົາຂຶ້ນເຮົາລົງກໍເດີ ເດີ. ໂດຍ ເວລາຈອດກໍຂ້ານ້ອຍເອົາຂາຄ້ຳລົງກ່ອນ ເພາະວ່າເຕ້ຍ. ຄັກໆ ໂດຍ ຂີ່ລົດປານນີ້ເງິນຖ້ວງບໍ່ໄດ້ເວົ້າແຫຼະ. ໂອ້ ລົດງາມເລີຍເນາະບາດນີ້ເນາະ. ໂດຍ ໄດ້ລົດງາມແລ້ວ ບາດນີ້ສົມໃຈແລ້ວບາດນີ້ ສາທຸ ຂ້ານ້ອຍໄດ້ແລ້ວເດີ. ໂດຍ FC ທັງຫຼາຍ ໂດຍ ຂອບໃຈຫຼາຍໆ ຄັນບໍ່ມີ FC ກັບທາງຜູ້ໃຫຍ່ ຂ້ານ້ອຍກໍຄືຊິບໍ່ມີມື້ນີ້. ໂດຍ ກໍຂໍອວຍພອນອວຍໄຊໃຫ້ທາງ FC ແລະກໍທາງຜູ້ໃຫຍ່ທຸກໆທ່ານທີ່ວ່າຊ່ອຍເຫຼືອ ໂດຍ ຄອບຄົວຜູ້ຂ້າ ຂໍໃຫ້ບຸນຄ້ຳບຸນຊູເພິ່ນເດີ. ໂດຍ ຂໍຄຳອະທິຖານ ແລະຄຳຜູ້ຂ້າອວຍພອນໄປ ຂໍໃຫ້ຮອດໃຫ້ເຖິງເງິນໄຫຼນອງທອງໄຫຼເຂົ້າເບິດສູ່ຄົນເດີ ແລ້ວກໍທາງຜູ້ໃຫຍ່ທາງ FC ພ້ອມ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ຂໍໃຫ້ມີແຕ່ຄວາມສຸກກາຍສະບາຍໃຈເດີ ສາທຸ ສາທຸເນາະ. ໂດຍ ເອົາ ດີໃຈນຳເດີ ເດີ. ໂດຍ. ດີໃຈຫຼາຍ. ເອົາ ກະຊັ້ນແຫຼະພີ່ນ້ອງເອີຍເນາະ ກະທາງເຮົາກະຊິໄດ້ເດີນທາງກັບພີ່ນ້ອງເອີຍ ກະເອົາເງິນໃຫ້ທາງແມ່ນ້ອງເພັດເພິ່ນ ໂດຍ ໄວ້ບໍ່ໄດ້ໃຊ້ໄດ້ຈ່າຍ. ຂ້ານ້ອຍກໍໄວ້ໃຫ້ລູກໄປໂຮງຮຽນ ຂ້ານ້ອຍກໍ ໄປບໍ່ ໄປໂຮງຮຽນຢູ່ບໍ່ນີ້? ໄປ ມື້ເຊົ້ານີ້ໄປແລ້ວ ກໍນາຍຄູບໍ່ມາ ແລ້ວຕອນແລງບໍ່ໄດ້ໄປ ບັດນີ້ເພິ່ນກໍໄປຂອງກະປອມ ອ້າຍຈົກ ນ້ອງນ້ຳເພັດກໍມ້ຽນເຮືອນຊ່ວຍແມ່. ເຫັນເພິ່ນຢູ່ ຜົມຂັບລົດມານະ. ໂດຍ. ເຫັນເພິ່ນກຳລັງຍ່າງໄປພຸ້ນໃດ໋ ຢູ່ເທິງພຸ້ນ. ເຫັນເພິ່ນກຳລັງຍ່າງໄປນະ ທາງໂຮງຮຽນເກົ່າເດ້ ໂຮງຮຽນເກົ່າທາງເທິງນີ້ ເພິ່ນເວົ້ານະ. ໄປຕັ້ງແຕ່ຕອນເພນພຸ້ນແຫຼະ ຍັງບໍ່ເຫັນມາ ຂ້ານ້ອຍວ່າແລ້ວມ້ຽນເຮືອນຈັ່ງຊິໄປນຳເບິ່ງ ຫັ້ນຍັງບໍ່ເຫັນມາຫັ້ນນະ. ລະວັງໄດ້ໄປໄກກັນເນາະ. ໂດຍ ໄປກັບໝູ່ບໍ່? ກໍບອກແລ້ວ ໂດຍ ໄປກັບໝູ່ສອງຄົນ. ແມ່ນວ່າຄັນມີລົດຕູ້ລົດຫຍັງມາເອີ້ນວ່າຂໍຖາມທາງແລ້ວເຈົ້າຢ່າໄປໃກ້ເດີ ຢ້ານໄດ໋ວ່າ ຢ້ານໄດ໋ເນາະ. ໂດຍ. ແມ່ຕູ້ງາມບໍ່? ໂດຍ. ດີໃຈຫຼາຍ ແດ່ແມ່ຕູ້ເນາະ. ເບາະກໍຍັງໃໝ່ໆ ພີ່ນ້ອງເອີຍ. ໂດຍ. ໂອ້ ດີໃຈນຳເພິ່ນພີ່ນ້ອງເອີຍ ເພິ່ນຊິໄດ້ລົດຄັນນີ້ກໍ ໂອ້ ພີ່ນ້ອງເອີຍ ຖືວ່າດົນພໍສົມຄວນເນາະ. ໂດຍ. ຖ້າແມ່ນວ່າຫາເງິນເອງນີ້ກໍ ໂອ້ຍ ໂອ້ຍ ຈັກຍາມໃດແລ້ວເຂົາວ່າ ຂ້ານ້ອຍບໍ່ມີນັ້ນດອກ ມີວາສະໜາຊິໄດ້ດອກ ຄັນຫາເງິນເອງ. ຈັກຍາມໃດແລ້ວເນາະເອີຍເນາະ. ໂດຍ ຫາເງິນໄດ້ກໍພໍແຕ່ໃຊ້ຈ່າຍໃນຄອບຄົວ ແລ້ວກໍຊື້ນັ້ນຊື້ນີ້ ເພື່ອຊິໄດ້ ຈ່າຍຄ່ານ້ຳຄ່າໃນເພິ່ນ. ອ້າວ ໄດ້ເງິນມາກໍໄດ້ ມັນຕ້ອງແບບເກັບດີລໍໄດ້ພີ່ນ້ອງ ເພື່ອຊິໄດ້ເນາະ. ໂດຍ. 23,000 ເອີຍ. ໂດຍ. 23,000 ແຕ່ກ່ອນນະ 24 ເນາະ 24 ບາງເທື່ອກໍ 24 ໂດຍ ບາງເທື່ອກໍ ທາງລາຄາຫຼັກໆເພິ່ນນີ້ນະ ເພິ່ນເວົ້າໄວ້ນີ້ ລາຄາໂຕນີ້ນະ 28 ພຸ້ນແຫຼະ. ອໍ ລົດໂຕນີ້ນະ 28 ແຫຼະ ກະເຮົາກໍ ຄືເຮົາໄປຊື້ເລື້ອຍຊີ້ນະ ເພິ່ນກໍລົດໃຫ້ເຮົາ ແຕ່ວ່າຂາປະຈຳເພິ່ນກໍລົດໃຫ້ເຮົາ ເພິ່ນກໍຂາຍໃນລາຄານີ້ໃຫ້ຊີ້ນະ. ປົກກະຕິກໍ 28 26 25 ເພິ່ນຂາຍນະ 25 24 ຖືວ່າໄປລອບນີ້ແຫຼະເພິ່ນລົດໃຫ້ ແຕ່ເກົ່າກໍບໍ່ໄດ້ເດ້. ຖືວ່າເປັນໂຊກດີ ໂຊກດີແລ້ວ. ໂດຍ ລົດໃຫ້ ແຕ່ເກົ່າກໍບໍ່ໄດ້ເດ້ເອີຍ. ເພາະວ່າຊ່ວງຍາມ ຊ່ວງລົດຂຶ້ນລາຄານີ້ກໍດີໄດ໋ ຂຶ້ນດີໄດ໋ ບໍ່ໄດ້ເດ້ລາຄານີ້ນະ. ຖືວ່າເປັນໂຊກດີຂອງ ເປັນຊ່ວງໆໄດ໋ເນາະ. ໂດຍ ເປັນຊ່ວງຄືກັນໄດ໋ ບາງຊ່ວງບໍ່ໄດ້ກໍບໍ່ໄດ້ດີໄດ໋. ເພິ່ນເວົ້າເທົ່າໃດກໍຕ້ອງໄດ້ໃຫ້ເພິ່ນແຫຼະ. ເອົາດີໄດ໋ພີ່ນ້ອງເອີຍເນາະ ກໍຄືນ້ຳມັນນີ້ແຫຼະ ກໍນ້ຳມັນຄືກັນຢູ່ ແຕ່ວ່າບັດມັນຂຶ້ນເດ້ຊະ ເຈົ້າກໍຕ້ອງໄດ້ຈ່າຍ ແມ່ນກໍຕ້ອງໄດ້ຈ່າຍບາດນີ້. ນ້ຳມັນເບິດເດ້ ຂ້ານ້ອຍໄປເຕີມຢູ່ໃນອັນຮ້ານຄ້າ ເຂົາວ່ານ້ຳມັນຂຶ້ນແລ້ວໄດ໋ວ່າ ຂຶ້ນກໍຂຶ້ນ ຂຶ້ນກໍເຕີມວ່າ 35,000 ຢູ່ໃນຮ້ານຄ້ານະ. ອໍ ລິດໜຶ່ງ 35,000 ໂດຍ ແມ່ນແລ້ວ ຢູ່ໃນຮ້ານ. ໂອ້ຍ ຂຶ້ນແລ້ວໄດ້ພອນວ່າ ເອົາ ຂຶ້ນກໍໄດ້ເຕີມແລ້ວ ເຮັດໄດ້ບໍ່ມີນ້ຳມັນ. 35 ຢູ່ໃນຕະຫຼາດນະ ໂດຍ ຢູ່ໃນປ້ຳນະ 32,000. ໂດຍ ແຕ່ຢູ່ໃນ 32,860 ກີບ ຕິ ເກືອບຮອດ 35 ວ່າທັງເຂດນອກເພິ່ນກໍ 35 ຢູ່ແລ້ວ. ເພາະວ່າເພິ່ນອັນຂາຍຍ່ອຍເດ້ ຂາຍຍ່ອຍເດ້. ໂດຍ ແມ່ນແລ້ວ ຂາຍຍ່ອຍ ເພິ່ນກໍບໍ່ໄດ້ຫຼາຍ ເພິ່ນກໍໄດ້ພັນ 2,000 ນີ້ເນາະ. ໂດຍ ແມ່ນແລ້ວ ຕໍ່ລິດໜຶ່ງແມ່ນບໍ່ລະຫາ 3,000 ນະ ເຂົາວ່ານັ້ນກໍ 2,000 ປາຍນະ ບໍ່ຮອດ 3,000 ປະມານ 2,000 ປາຍ ເພິ່ນໄດ້ 2,000 ກີບນະ ເອົາງ່າຍໆກັນພີ່ນ້ອງເນາະ. ເພິ່ນກໍໄດ້ກຳໄລ 2,000 ກີບ ອັນນີ້ 3,500 ກະ ເພາະມັນເກືອບ 3,000 ເນາະ. ໂດຍ ມັນເກືອບ ມັນວ່າ 33,000 ເນາະ ຄືວ່າ ລິດໜຶ່ງນະ 32,000 ຍັງກໍ 200 ບໍ່ ຍັງຂະນ້ອຍເບິ່ງມື້ເຊົ້າ. ແຕ່ວ່າດຽວນີ້ມັນ ໂດຍ 800 ນ້ຳມັນ. ອໍ ແຕ່ວ່າໂຕນີ້ນະ ບໍ່ໄດ້ເບິ່ງໂຕນີ້ ໂຕນີ້ນະ ມັນ 100 ປາຍນີ້ແຫຼະ ໂຕນີ້ນະ. ໂດຍ. 30 ປາຍພັນ ໂຕນີ້ນະຊິແພງ ໂຕນີ້ຊິຖືກກວ່າ. ໂດຍ. ນ້ຳມັນໂຕນີ້ນະ ນ້ຳມັນລົດໃຫຍ່ນະຊິແພງບາດນີ້ນະ. ໂດຍ. ນ້ຳມັນໂຕນີ້ບໍ່ແພງປານໃດບາດນີ້ນະ ກໍຍັງແພງຄືເກົ່າ ເຮົາລັກ 3 ຄືເກົ່າຢູ່ພີ່ນ້ອງ. ລົດຈັກ ລົດຈັກກັບລົດໃຫຍ່ບໍ່ແມ່ນນ້ຳມັນອັນດຽວເຫາະ? ບໍ່ໄດ້ເອື້ອຍ. ອໍ ບໍ່ ນ້ຳມັນແດງເດ້ໂຕນີ້ນະ. ໂດຍ ແມ່ນແລ້ວ ນ້ຳມັນແດງ ນ້ຳມັນລົດໃຫຍ່ນະ ນ້ຳມັນກະຊວນເຮົານີ້ໄດ໋. ອໍ ນ້ຳມັນໃສ່ລົດໄຖໄດ໋. ອໍ ຂະນ້ອຍນຶກວ່າເປັນນ້ຳມັນແດງ ບໍ່ແມ່ນເນາະ. ມັນກໍມີບາງລຸ້ນເດ້. ໂດຍ ບາງລຸ້ນເຂົາກໍ ບາງລຸ້ນ ທາງສ່ວນຫຼາຍມີແຕ່ນ້ຳມັນກະຊວນໄດ໋ ລົດໃຫຍ່ນະ. ອໍ ໜ້ອຍນັກຊິກິນນ້ຳມັນແດງ ນ້ຳມັນກະຊັງ. ໂດຍ ໂດຍ. ພີ່ນ້ອງເອີຍເນາະ ມັນກະ ນ້ອຍຫາກະຊິຮູ້. ກະຮູ້ບໍ່? ໂດຍ ແມ່ນແລ້ວ ນຶກວ່ານ້ຳມັນແດງຄືກັນ ແລ້ວຂະນ້ອຍຈັ່ງຖາມວ່າ ນຶກວ່ານ້ຳມັນແດງ. ລົດເກັງເນາະ. ໂດຍ ລົດເກັງພວກນັ້ນນະ ກິນ ລົດເກັງກະສ່ວນຫຼາຍກະກິນນ້ຳມັນແດງຊີ້ນະ. ໂດຍ. ນ້ຳມັນໂຕນັ້ນ ບ້ານເຮົາສ່ວນຫຼາຍຊິເວົ້າເປັນສີເອົາ ພີ່ນ້ອງ ມັນຈະງ່າຍ ໂດຍ ເນາະ ມັນແລ່ນຄືໂຕນີ້ໂລດໄດ໋ ໂດຍ ຕີໃສ່ລົດຈັກໂລດເນາະ ໂດຍ ໂອ້ ຄັນໄປເຕີມນ້ຳມັນນີ້ກໍຫ່ວຍເນາະ ຊິລົງເດ້ເນາະ ໂດຍ ຈະໄປເຕີມນ້ຳມັນລົດຈັກໃສ່ລົດໃຫຍ່ມັນແພງເດ້ເນາະ ໂດຍ ໂອ້ຍ ຈອດໄວ້ເຄິ່ງກາງ ເພິ່ນຊິເຕີມໃຫ້ເອງເດ້ເນາະ ຍັງບໍ່ຮູ້ເນາະ ວ່ານັ້ນແຫຼະ ພີ່ນ້ອງເອີຍ ໄປ ຈະຊິກັບກ່ອນເດີບັດນີ້ເດີ ໂດຍ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ໂດຍ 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 ຊື່ລົດຫຍັງເກາະ ຍີ່ຫໍ້ມັນນະ ພໍ່ແສນ ມາເລ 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 ມາເລເຊຍ ມາເລເຊຍ ລົດມາເລ ມັນຢາກຄືລົດໄທເນາະ ມັນຢາກຄືລົດໄທ ຄັນເບິ່ງອັນຢາກອັນນັ້ນຫັ້ນ ຢາກຄືລົດໄທ ລົດເບິ່ງວ່າຜູ້ນັ້ນຜູ້ດີບໍ່ຮູ້ເລີຍ ໂດຍ ແມ່ນແລ້ວ ຂະນ້ອຍຍັງວ່າລົດໄທ ຕົວນີ້ມັນກໍຊິລາຄາຖືກແດ່ ໂດຍ ໂດຍ ມາ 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 ມັນກໍຊິລາຄາຖືກກວ່າຕົວນັ້ນ ທີ່ນະ ພີ່ນ້ອງ ລົດໄທ ລົດໄທນະ ມັນ ລົດໄທນະ ຢູ່ບ້ານເຮົານະ ລາຄາເຕັມນະຄື 78,000 ຕົວທັອບໄປຊີ້ເດ້ ພີ່ນ້ອງເອີຍ ຖ້າວ່າເພິ່ນລົດໄລ່ກໍມີແຕ່ 75,000 ເທົ່ານັ້ນ ສຸດແລ້ວນີ້ 75,500 ເນາະ ແມ່ນ ເຊື່ອວ່າເພິ່ນເຜີຍ 75,500 ອໍ ໂຕ ໄດ້ຕົວນີ້ສາມຄັນ ລົດໄທລົດຫຍັງສຳຄັນ ສຳຄັນ ລົດອັນນີ້ກໍຄະແນນໄດ້ຂີ່ຫັ້ນ ໂອ້ຍ ລົດຄັນນີ້ກໍຄະແນນໄດ້ຂີ່ແລ້ວ ຄືເຮົານີ້ເນາະ ເພາະວ່າມັນກໍບໍ່ໄດ້ນັ້ນປານໃດໃດ໋ ພີ່ນ້ອງເອີຍເນາະ ເຮົາໃຊ້ງານແບບໄປ ເຮົາບໍ່ໄດ້ໃຊ້ງານໜັກແບບສຳລັບແບບຕ້ອນແຕ້ໄປນຳໃກ້ນີ້ນະ ໄປໄກກໍໄດ້ຄືເກົ່າ ພີ່ນ້ອງເອີຍ ລອງບໍ່ແຫຼະ ວ່າແສງເຄີຍລອງນະ ແຕ່ວ່າເລື່ອງຄຸນນະພາບມັນກະ ຕົວນັ້ນມັນກະຊິຍືດເວລາກວ່າຕົວນີ້ຊີ້ນະ ຄືຄວາມໝາຍມັນນະນະ ຕົວນັ້ນກະຊິ ມັນກະສົມລາຄາມັນຫັ້ນແຫຼະເນາະ ໂດຍ ແຕ່ກະຢ່າແຫຼະ ພີ່ນ້ອງເອີຍ ເຮົາໄດ້ເທົ່ານີ້ເຮົາກະພູມໃຈແລ້ວເນາະ ໂດຍ ບຸນຫຼາຍ ສາວເນາະບັດນີ້ ຖືວ່າຫຼູຫຼາສຳລັບ ຄັກແນ່ເນາະເອີຍເນາະ ໄປໆ ບັດນີ້ບ່າວແສງຂໍໂຕກ່ອນເດີ ໂດຍ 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 ໄປໆ ພີ່ນ້ອງເອີຍ ເອົາເດີ ປະຕູເດີ ກັບປ້າກ່ອນເດີ ໄປວຽກຕໍ່ບໍ່ນີ້? ອໍ ຊິເຮັດວຽກເຮືອນຕໍ່ ຊິບໍ່ແລ້ວເດ້ເນາະ ປ້າຮອດນະວ່າມັນກໍພໍອີກຕິ ເອົາໆ ມ້ຽນໆ ໄປໆ ພີ່ນ້ອງເອີຍ ອຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ສຳບາຍດີ ພີ່ນ້ອງເອີຍ ແລ້ວກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໃຈບຸນເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມເນາະ ເບິ່ງຊົມ ແລ້ວກໍຊ່ອຍທາງແມ່ນ້ອງນ້ຳເພັດມາໂດຍຕະຫຼອດ ກໍໃຫ້ຢູ່ດີມີແຮງ ພີ່ນ້ອງເອີຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງຫຼາຍເດີເນາະ ເອົາ ຢູ່ດີມີແຮງ ສຳບາຍດີ.